ດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືເວລາອັນຕິດຕາມເບິ່ງຊ່ອງຂອງຂ້ອຍເນາະ ສ່ວນຫຼາຍເນາະ ຈະໄດ້ເຫັນຄລິບຂອງຂ້ອຍໃນຍາມກາງຄືນແບບນີ້ແຫຼະ ເພາະວ່າຂ້ອຍເປັນຄົນມັກເດີນປ່າຍາມກາງຄືນນະ. ຄືມື້ນີ້ເຮົາຊິມາຖ່າຍທອດເນາະ ວິທີການເດີນປ່າຍາມກາງຄືນເນາະ ວິທີແບບວ່າຖ່າຍພາບນິ່ງນະ ຄືບໍ່ເຄີຍໄດ້ຖ່າຍເບື້ອງຫຼັງໃຫ້ທຸກຄົນໄດ້ເບິ່ງກັນຈັກເທື່ອນະ. ອັນນີ້ຈະເປັນຄັ້ງແລກເນາະ ທີ່ເວລາເດີນປ່າແບບນີ້ ຂ້ອຍບໍ່ແມ່ນເດີນປ່າລ້າໆເນາະ ຂ້ອຍຊິໄດ້ຖ່າຍພາບນິ່ງໄປນຳນະ ເພາະວ່າແມ່ນຫຍັງເກາະ ພາບນິ່ງກ່ຽວກັບທຳມະຊາດນີ້ແຫຼະ ບໍ່ວ່າຈະເປັນຕົ້ນໄມ້ແບບວ່າຫາຍາກບໍ ຫຼືວ່າສັດແມ່ນຫຍັງບໍ ຫຼືວ່າຫຼາຍໆຢ່າງເນາະ ຕົ້ນໄມ້ໃບຫຍ້າ ສາຍນ້ຳ ແມ່ນຫຍັງຫຼາຍໆຢ່າງ ທີ່ອັນໃດທີ່ເປັນງາມໆ ເຮົາຊິຖ່າຍໃຫ້ທຸກຄົນນະ ແບບວ່າຖ່າຍເກັບໄວ້ ເກັບໄວ້ແລ້ວກໍເນາະ ຄືບາງສິ່ງບາງຢ່າງ ຕົ້ນໄມ້ບາງຊະນິດ ຫຼືວ່າພືດ ອັນແມ່ນຫຍັງເກາະ ແມ່ນພືດ ສັດບາງຊະນິດນະ ບາງບ່ອນບາງເຂດມັນບໍ່ມີຫັ້ນນະ ກໍເລີຍວ່າເຮົາກໍຖ່າຍໄວ້ ຖ່າຍໄວ້ນະ ເພື່ອວ່າວັນໜຶ່ງເນາະ ອາດຈະເປັນປະໂຫຍດຕໍ່ພວກອັນນັກວິໄຈຊີວະນານາພັນອີ່ຫຍັງເນາະທຸກຄົນເນາະ. ແຕ່ມື້ນີ້ເຮົາຊິມາຖ່າຍພາບນິ່ງ ເຫັນໜຶ່ງເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງກັນເດີ ຖ່າຍພາບນິ່ງແລ້ວກໍສົ່ງໃຫ້ຊວະ ຊວະ ຊວະ ຢູ່ໜ້າຈໍນີ້ເນາະ ຕິດຕາມຍາວໆໄປ. ມື້ນີ້ເຮົາມາກັບນີ້ຊ່ອງອາມາ PKP Channel ຕາມໜ້າຈໍ ຢ່າລືມເຂົ້າໄປກົດຕິດຕາມຫຼາຍໆເດີທຸກຄົນເດີ ເປັນຊ່ອງຂອງນ້ອງໄພ້ກັບນ້ອງຊາຍເນາະ. ໂອເຄ ມື້ນີ້ເຮົາຊິມາຖ່າຍພາບອີ່ຫຍັງງາມໆໃຫ້ທຸກຄົນໄດ້ເບິ່ງກັນເດີ ໄປ. ເວລາເຂົ້າປ່າ ເວລາເດີນປ່າ ຂ້ອຍຈະມັກເດີນສາຍນ້ຳແບບນີ້ແຫຼະເນາະ. ນີ້ນ້ອງໄພ້ກໍເອົາວິງ ເອົາອັນນີ້ຈັບປາໄປນຳແມ່ນບໍ່? ແມ່ນ. ເຮັດແມ່ນຫຍັງກໍເອົາ ແລ້ວກໍຊິໄດ້ພາບງາມໆໄປນຳຫັ້ນນະ. ໄປເລີຍ. ຈະໄດ້ອາຫານແບບນີ້ໄປນຳ ເຫັນບໍ່? ໄອ້ຊວນ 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 ບໍ່ມີກ້າມລະ ບໍ່ ອ້າວ ຄືບໍ່ມີກ້າມລະ? ບໍ່ມີກ້າມ ແຕ່ວ່າຖ່າຍຮູບແລ້ວກໍໄດ້ອັນອາຫານໄປນຳເດີ. ແບບວ່າເວລາເຂົ້າປ່າແບບນີ້ ບາງເທື່ອກໍຈະໄດ້ຍິນສຽງເປັນຫຍັງແປກໆ ສຽງສັດແປກໆ ທີ່ເຮົາບໍ່ເຄີຍໄດ້ຍິນມາກ່ອນນະ. ມັນ ໂອ້ ອຸ່ນໃຈ ອຸ່ນໃຈ. ໄປເກັບ. ຊ່ວງກາງວັນໃນປ່າສຸດ ສີສັນສວຍງາມ. ງົວ. ຕັ້ງທ່າລະ. ເອີ ເຮົາເຫັນງູ ເຫັນບໍ່? ງູ ກຳລັງຖ່າຍພາບງູ. ມັນກຽມທ່າ ກຽມທ່າຊິກະໂດດ. ຄືໂດຍທຳມະຊາດຂອງງູແລ້ວ ຖ້າບໍ່ມີແມ່ນຫຍັງໄປລົບກວນມັນນະ ມັນຊິບໍ່ກັດ ມັນຊິບໍ່ຕອດເຮົາເດ້ທຸກຄົນ. ມັນຕອດພຽງແຕ່ວ່າຕ້ອງການ ແບບວ່າປ້ອງກັນຕົວມັນຊື່ໆນະ ເພາະວ່າ ພິດຂອງມັນກໍເອົາໄວ້ໃຊ້ລ່າເຫຍື່ອຫັ້ນນະ ກໍເລີຍວ່າມັນຊິບໍ່ທຳລາຍຄົນຫັ້ນນະ ຖ້າວ່າເຮົາບໍ່ໄປທຳລາຍມັນກ່ອນຫັ້ນນະ ທຳມະຊາດຂອງງູເດີ. ນີ້ ໜ້າ ກຽມທ່າໄວ້ ກຽມທ່າ ໜ້າມັນມາທາງນີ້ແລ້ວ. ບໍ່ແນ່ໃຈວ່າງູແມ່ນຫຍັງ ໜ້າຈະເປັນງູຂຽວ ແຕ່ວ່າງູຂຽວໂຕນ້ອຍນັ້ນກຳລັງບໍ່ທັນໄດ້ປ່ຽນສີເທື່ອເນາະ ໜ້າຈະອອກສີເຫຼືອງໆໄວ້ ບໍ່ແມ່ນງູຂຽວ ບໍ່ເຄີຍເຫັນໂຕນີ້. ສີສັນສວຍງາມ. ກຽມທ່າເລີຍເດ້ນີ້. ໂອ້ ສີສັນສວຍງາມ. ນີ້ຄືທ່ານອນຂອງມັນ. ມັນແລ້ວແຕ່ແບບວ່າງູແຕ່ລະປະເພດເນາະ ບາງປະເພດມັນຈະຫາອອກຫາກິນຍາມກາງຄືນນະ ຄືພວກນີ້ມັນກໍນອນນີ້. ຖ້າຈະເປັນພວກງູທັບສະໝິງເບາະເນາະ ງູກັນປ່ອງຫັ້ນນະ ມັນຈະຫາກິນຍາມກາງຄືນ ໃກ້ໆສາຍນ້ຳ. ຄືພວກນີ້ມັນອອກຫາກິນຍາມອັນກາງເວັນ. ໂອ້ ເຫັນທາງຫຼັງງູນີ້ນະ ງູ ງູ ນີ້ ໄອ້ຊວນ ໂອ້ ແທ້ເນາະ ມີກວ່າ ມີກວ່າແທ້ເດ້ ນີ້ ມີງູນີ້ ເຫັນບໍ່ ນີ້ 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 ເຫັນນະ ໄປ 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 ໄປທາງນີ້ ໄປ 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 ມາ ມາ ມາໄວ້. ນີ້ຄືຕົ້ນບອນຍັກເດີທຸກຄົນ. ໂດຍທົ່ວໄປແລ້ວເນາະ ຄືເວລາອັນດອກກວ່າກ່ອນມັນຊິເປັນອັນໝາກແບບນີ້ນະ ມັນຈະ ນີ້ ດອກໂຕນີ້ນະ ສາມາດກິນໄດ້. ມັນຄືວ່າຄັ້ງໜຶ່ງເຮົາເຄີຍເຮັດຄລິບເທື່ອໜຶ່ງແລ້ວແມ່ນບໍ່? ເອົາອັນດອກບອນຂົ້ວໃສ່ໝາກເດື່ອຫວ້ານະ ໂຕນີ້ກິນໄດ້ເດີ ກິນໄດ້ ແຕ່ວ່າຕ້ອງໄປເຮັດໃຫ້ມັນສຸກກ່ອນເນາະ. ຖ້າມີໜໍ່ສົ້ມເນາະ ແກງໃສ່ໜໍ່ສົ້ມຈະມີລົດຊາດແຊບ. ໂຕນີ້ແກງ ຫຼືວ່າທອດໃສ່ໜໍ່ສົ້ມເນາະ ກິນດອກມັນເດີ ແຕ່ວ່າໝາກມັນຢູ່ນີ້ເຮົາບໍ່ກິນເນາະ. ເວລາມັນຈະເປັນດອກເຫຼືອງໆອອກມານະ ໂຕນີ້ແຊບເດີ ຖ້າວ່າເຮົາຮູ້ເຮັດກິນເດີ. ນີ້ຄືບອນຍັກ. ຟ້າວໄປ ຢ່າຟ້າວ ຢ່າຟ້າວໄປ ຢ່າຟ້າວໄປ ຢ່າຟ້າວໄປ. ງູຂຽວສົດ ໂຕນີ້ ງູຂຽວໂຕນີ້ບໍ່ມີພິດປານໃດເນາະ ພິດມັນບໍ່ແຮງ. ເອີ ມັນຊິຂຶ້ນລະ ໄດ້ຍັງ? ໂຕນີ້ ເອີ ຂຶ້ນໄດ້ ຂຶ້ນໄດ້ ຢູ່ໃນຕະກຸນດຽວກັບງູຂຽວປາກຈິງຈົກນະ. ໂຕນີ້ບໍ່ມີພິດເດີ ພິດມີແຕ່ວ່າມັນອ່ອນຫັ້ນນະ ຄວາມໝາຍເນາະ. ໄອ້ສວນບໍ່ເຮັດ ໄອ້ສວນບໍ່ເຮັດ ບໍ່ເຮັດ ບໍ່ເຮັດ ບໍ່ເຮັດ. ເຫັນບໍ່? ນີ້ວິທີການສັງເກດວ່າງູຂຽວຊະນິດໃດທີ່ມີພິດບໍ່ມີພິດນະ ໃຫ້ເບິ່ງຫາງເນາະ ຄືຫາງໂຕນີ້ ເຫັນບໍ່? ຫາງໂຕນີ້ຈັບໄດ້ເບິ່ງ. ໄອ້ສວນບໍ່ເຮັດ ບໍ່ເຮັດເດ້. ໂອ້ຍ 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 ອັນນີ້ຕະກຸນດຽວກັບງູຂຽວປາກຈິງຈົກເດີ ໂຕນີ້ບໍ່ມີພິດເນາະ ນີ້ເຫັນບໍ່? ຄວາມໝາຍຄຳວ່າບໍ່ມີພິດຄືມັນມີແຕ່ວ່າມັນພິດອ່ອນຫັ້ນນະ ໂຕນີ້ເນາະ ບໍ່ເປັນອັນຕະລາຍຕໍ່ຄົນເນາະ. ຈັບເອົາໄວ້ ຈັບພວກນົກໜູ. ອາຍຸ ອາຍຸ. ໂຕນີ້ມັນຫາກິນກາງຄືນເດ້ ມັນຕ່າງກັບງູຂຽວອັນຫາງໄມ້ເນາະ ໂຕນີ້ມັນຈະຫາກິນກາງຄືນແບບນີ້ແຫຼະ. ງູຂຽວຫາງໄມ້ກິນທັງອັນກາງເວັນກາງຄືນ ກຳລັງໄຕ່ຂຶ້ນໄປຕົ້ນໄມ້. ໄຕ່ຂຶ້ນໄປແລ້ວ. ຖ້າເປັນວ່າງູຂຽວອັນທີ່ມີພິດຢ່າງທີ່ບອກໄປເນາະ ຫາງຂອງມັນຈະໄໝ້ໆ ສ່ວນຫຼາຍມັນຈະເປັນງູຂຽວຫາງໄໝ້ທີ່ມີພິດເນາະ ຄືໂຕນີ້ສະບາຍ ບໍ່ເປັນຫຍັງ. ແຕ່ວ່າກໍບໍ່ແນະນຳເນາະ ບໍ່ແນະນຳ ຄັນວ່າບໍ່ຮູ້ແລ້ວບໍ່ແນະນຳໃຫ້ໄປຈັບ ໃຫ້ໄປໃກ້ມັນເດີ. ມັນຫຼາຍໆຊະນິດ ມັນມີແບບວ່າມີການປ່ຽນສີຫັ້ນນະ ງູຂຽວຫາງໄໝ້ກໍສາມາດປ່ຽນສີໄດ້ ຕອນຍັງບໍ່ທັນໃຫຍ່ເຕັມຕົວເທື່ອ ມັນກໍສີນ້ອຍໆ ນ້ອຍໆ ແລ້ວກໍສີຂອງມັນຈະອອກເຫຼືອງໆ ຄືໂຕເມື່ອກີ້ເຮົາເຫັນເນາະ ຄືໂຕນີ້ນີ້ບໍ່ມີພິດ. ມັນກຳລັງໄຕ່ຂຶ້ນໄປຕົ້ນໄມ້ເນາະ. ເຫັນບໍ່ ມັນຂຶ້ນໄປຕົ້ນໄມ້ພຸ້ນລະ. ຄືຢ່າງທີ່ບອກໄປເນາະ ຄືສ່ວນຫຼາຍນີ້ເຮົາບໍ່ມີຄວາມຮູ້ກ່ຽວກັບເລື່ອງງູເນາະ ກໍຈະກາຍເປັນແບບວ່າຕົກຢູ່ໃນອັນນ້ຳມືຂອງມະນຸດເນາະ ຖືກມະນຸດທຳຮ້າຍມັນນະ. ທີ່ຈິງມັນກໍບໍ່ມີພິດບໍ່ມີໄພແມ່ນຫຍັງດອກພວກນີ້ກໍ ມັນກໍອາໄສຢູ່ຕາມທຳມະຊາດແບບນີ້ເນາະ ເຮົາບໍ່ຕ້ອງໄປລົບກວນມັນ. ເວລາພະຍາຍາມສຶກສາເລື່ອງງູ ຖ້າວ່າເຮົາຮູ້ແລ້ວ ເຮົາຊິບໍ່ຢ້ານມັນນະ. ໄອ້ສວນ ຖ່າຍຮູບນຳຄືແລ້ວນີ້ນະ. ມຶງໜ້າໄປຫາໄອ້ສວນໄດ້ນີ້. ອັນນີ້ງູປ່າ ງູປ່າ. ໂອ້ຍ ເຂົ້າໄປແລ້ວ ເຂົ້າໄປນ້ຳແລ້ວ. ດຽວມາຟາດເຂົາ ມາເຂົ້າເດີລະ. ຖ້າຖາມມາ ງູປ່າເມື່ອກີ້ມັນນອນຢູ່ນີ້ ແລ່ນເຂົ້າໄປແລ້ວ ບັກສວນມັນຊິໄປຫອມເບິ່ງ ບໍ່ທັນໄດ້ຖ່າຍຮູບຊ້ຳ. ເຂົ້າໄປໃນນີ້ແລ້ວ ຄືງູປ່າ ງູປ່ານີ້ແຮງບໍ່ມີພິດເນາະ ເປັນຕະກຸນດຽວກັບ ຄືແບບວ່າເຮົາແບບໄປທອດກິນກໍແຊບເດີ ຕົວງູປ່ານີ້ເນາະ ແຊບຄືກັນ ຄືປາເລີຍ. ເຂົ້າໄປໃນນີ້ລະ ບໍ່ໄດ້ຖ່າຍຊ້ຳ. ຄົນ ຫຼັງຈາກທີ່ເຮົາເດີນທາງມາໄດ້ໄລຍະໜຶ່ງເນາະ ເຮົາກໍເຫັນຕາດ ເຫັນບໍ່? ອັນນີ້ຄືຕາດຢູ່ຫຼັງສວນຂອງຂ້ອຍເດີ ສວຍງາມ ສີສັນສວຍງາມເນາະ ມັນຢູ່ ແມ່ນຫຍັງເກາະ ຢູ່ຫຼັງບ້ານສວນຂອງເຮົາເລີຍ ຫ່າງຈາກບ້ານສວນຂອງເຮົາປະມານ 1 ກິໂລເນາະ ເຮົາກໍຊິໄດ້ເຫັນນ້ຳຕົກຕາດສວຍໆງາມໆແບບນີ້ ນີ້ ມາຖ່າຍພາບພ້ອມ ແລ້ວໄດ້ອາຫານໄປນຳ ໄດ້ປາຊິວປານ້ອຍເນາະ ແມ່ນເນາະ ໄດ້ປາໄປນຳເດີທຸກຄົນເດີ. ນີ້ຄືເບື້ອງຫຼັງການຖ່າຍ ອັນນີ້ກໍຖ່າຍພາບ ຖ່າຍວິດີໂອເປັນຂ້ອຍປະມານນີ້ແຫຼະທຸກຄົນເດີ. ນີ້ຄືຄວາມງົດງາມ ຄວາມງົດງາມຂອງທຳມະຊາດເດີ ເຫັນບໍ່? ເຫັນບໍ່ເນາະ? ມັນນອນຢູ່ຫັ້ນ ນົກກະເຕັນນ້ອຍສາມນິ້ວ. ນີ້ເຮົາກໍບໍ່ໄດ້ກັບມາມືເປົ່າເດີ ເຮົາກໍໄດ້ປາມານຳ ປາທອດ ປານ້ອຍກິນເດີທຸກຄົນ. ນີ້ຄືຄລິບທີ່ແບບວ່າເບື້ອງຫຼັງເນາະ ການຖ່າຍວິດີໂອ ການຖ່າຍພາບຂອງຂ້ອຍເນາະ ປະມານນີ້ເດີ. ກ່ອນຊິໄດ້ວິດີໂອໜຶ່ງມາ ກ່ອນຊິໄດ້ພາບໜຶ່ງມາ ຕ້ອງໃຊ້ເວລາແບບວ່າ ໂອ້ ເຂົ້າພູເຂົ້າປ່າເນາະ ຢ່າງທີ່ເຫັນນີ້ແຫຼະທຸກຄົນເນາະ ຢ່າໃຫ້ເຫັນຄວາມລຳບາກ. ເຈົ້າ ດຽວ ບໍ່ກົດຈັກເທື່ອເນາະ ປະມານ ຖ້າບໍ່ມີວຽກມີຫຍັງແທ້ໆ ເຮົາຊິບໍ່ໄດ້ກັບບ້ານຫັ້ນນະ ປະຈຳຢູ່ສວນເລີຍ ກໍເລີຍວ່ານີ້ຄືເຫດຜົນທີ່ບໍ່ສາມາດແບບວ່າຫຼິ້ນໂຊຊຽວໄດ້. ນີ້ຫຍັງໃສ່ອ່ອນເລີຍ.